ສະບາຍດີພີ່ນ້ອງ, ບ່າວຈັນຊິພາມາເບິ່ງຂົວທໍ່ທີ່ເຂົາເຮັດຈິບໃສ່ພີ່ນ້ອງ. ນີ້ກະແມ່ນຂົວທໍ່ເບື້ອງດ້ານເທິງທີ່ວ່ານ້ຳໄຫຼເຂົ້າເນາະ. ຂົວທໍ່ນີ້ກະແມ່ນເຮັດຂຶ້ນເພື່ອລະບາຍນ້ຳຈາກຮ່ອງນາລົງສູ່ນ້ຳເຊໂດນເຮົາພີ່ນ້ອງນີ້. ເຂົ້າໄປເບິ່ງນຳກັນເລີຍກໍໄດ້ພີ່ນ້ອງ ເພື່ອໃຫ້ມັນສອດເບື້ອງນັ້ນ. ຖືວ່າຂົວທໍ່ນີ້ດ້ານເທິງຈະເປັນທາງຖະໜົນເນາະພີ່ນ້ອງເນາະ ຫຼືວ່າເປັນຫົນທາງ. ເພາະວ່າໃນປີນີ້ເນາະ ບ່າວຈັນກໍບໍ່ໄດ້ເລາະຫາເຍືອງປູເຍືອງປາຫຍັງເລີຍ. ບໍ່ແຕ່ລະປີນີ້ບ່າວຈັນຈະເຂົ້າມາສ່ອງເບິ່ງຢູ່ທໍ່ນີ້ແຫຼະພີ່ນ້ອງ, ປາຫຼາຍໆ ແຕ່ວ່ານີ້ເຮົາກໍບໍ່ເຫັນພີ່ນ້ອງ, ບໍ່ເຫັນປາເນາະ. ສ່ວນຫຼາຍແມ່ນປາມັນຈະລົງເບິດແລ້ວເນາະໃນຊ່ວງນີ້. ໃນຊ່ວງນ້ຳຫຼາຍບ່າວຈັນເຂົ້າບໍ່ໄດ້ພີ່ນ້ອງ ຂົວທໍ່ນີ້. ວ່ານ້ຳນີ້ກໍໃສໆ ພີ່ນ້ອງນີ້. ສຳລັບນ້ຳນີ້ ສ່ຳນີ້ກໍແມ່ນເຂົາເອີ້ນວ່າຍັງໜ້ອຍເນາະພີ່ນ້ອງເນາະ ໜ້ອຍ. ຖ້າມັນເຕັມແລ້ວເຮົາເຂົ້າບໍ່ໄດ້ເດີພີ່ນ້ອງ ເພາະວ່ານ້ຳມັນຈະແຫ້ງ ນີ້ນ້ຳມັນຈະບໍ່ແຫ້ງປານໃດພີ່ນ້ອງ. ໃກ້ຊິຮອດແລ້ວພີ່ນ້ອງ ໃກ້ຊິຮອດເບື້ອງນັ້ນແລ້ວ. ເບື້ອງທີ່ເຂົາເຮັດຈິບເນາະ ຫຼືວ່າຫຍິບຈິບ ໂອ້ຍ ນີ້ເດ້ພີ່ນ້ອງ ມີການເຊີໄພຣສ໌ອີກແລ້ວພີ່ນ້ອງ. ນີ້ໆໆ ກົບຖືກຈິບພີ່ນ້ອງເອີຍ ນີ້ ເຫັນບໍ່ລະ ນີ້ໆໆ ນີ້ເດ້ພີ່ນ້ອງນີ້. ນີ້ກໍແມ່ນພູມປັນຍາຂອງຊາວບ້ານເນາະພີ່ນ້ອງເນາະ.